ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຖ້າຫາກພີ່ນ້ອງທ່ານໃດເຂົ້າມາແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງຊ່ອງຂອງບ່າວລຸຍ ໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວ ເມືອງໄທ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແລ້ວເນາະທຸກຄົນ. ສຳລັບເລື່ອງລາວໃນມື້ນີ້ເນາະ ບ່າວລຸຍມີເລື່ອງລາວຂອງສາວລາວຈະມານຳສະເໜີໃຫ້ບັນດາທ່ານໄດ້ຮັບຟັງຢູ່ໃນຄລິບວິດີໂອນີ້ເນາະ, ເຊິ່ງວ່າເພິ່ນຈະມາເລົ່າເຖິງຊີວິດການເປັນຢູ່ຂອງເພິ່ນແຕ່ສະໄໝອະດີດພຸ້ນເນາະ ຕອນເພິ່ນຢູ່ໃນປະເທດລາວທຸກຄົນ. ເຊິ່ງວ່າເພິ່ນກະພົບເຈີກັບຄວາມທຸກຍາກລຳບາກ ຈົນເຖິງຂັ້ນວ່າໄດ້ໄປຂໍເຂົ້າຂອງຊາວບ້ານມາກິນທຸກຄົນ. ປ້າ ບ່າວລຸຍໄດ້ຮັບຟັງເລື່ອງລາວນີ້ຈົບໄປກະຮູ້ສຶກເຫັນໃຈສາວລາວຄົນນີ້ເນາະ. ບາງຄັ້ງຮັບຟັງຈົນນ້ຳຕາຊິໄຫຼອອກພ້ອມກັບເລື່ອງລາວທີ່ນ້ອງໄດ້ເລົ່າມາຫັ້ນເນາະ. ດຽວເຮົາຈະມາຟັງເບິ່ງວ່າຈະເປັນແນວໃດ ຫຼັງຈາກທີ່ເພິ່ນໄດ້ເຂົ້າມາເຮັດວຽກຢູ່ໃນຝັ່ງໄທ ແລະ ຊີວິດເພິ່ນປັດຈຸບັນນີ້ເປັນແນວໃດແດ່ທຸກຄົນ. ດຽວເຮົາຈະໄດ້ໄປຮັບຟັງເບິ່ງເລື່ອງລາວນີ້ພ້ອມໆກັບບ່າວລຸຍເນາະ. ກ່ອນອື່ນບ່າວລຸຍກໍຕ້ອງຂໍຂອບໃຈ ແລະ ກໍຕ້ອງຂໍອະນຸຍາດເດີ ເລື່ອງລາວນີ້ເນາະ ຈາກຊ່ອງຢູທູບ ບ່າວຕົ້ນ Channel ທຸກຄົນ ທີ່ເພິ່ນໄດ້ໄປສຳພາດສາວລາວ ເຊິ່ງວ່າເປັນຄອບຄົວ ຫຼືວ່າເປັນພັນລະຍາຂອງບ່າວຕົ້ນເອງທຸກຄົນ. ດຽວເຮົາຈະໄປຮັບຟັງເບິ່ງວ່າຈະເປັນແນວໃດ ແລ້ວເຮົາຈະມາລົມກັນຫຼັງຈາກທີ່ຮັບຊົມວິດີໂອຈົບໄປເນາະ. ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນທຸກຄົນ ຕອນ 2 ທຸ່ມ ຫຼັງຈາກນ້ອງເມສານອນຫຼັບແລ້ວທຸກຄົນເນາະ. ບ່າວຕົ້ນກໍມານັ່ງຄຸຍກັບພີ່ກັບນ້ອງ ກັບນ້ອງມົນ. ສະຫວັດດີຄັບນ້ອງມົນ. ສະຫວັດດີຄັບ. ມື້ນີ້ກໍນ້ອງມົນກໍຄືບໍ່ໄດ້ອອກກ້ອງຫຼາຍມື້ແລ້ວເນາະ. ມື້ນີ້ກໍບ່າວຕົ້ນກໍຢາກມາຖາມນະ ຢາກມາຖາມ FC ຫຼາຍຄົນເພິ່ນກໍຢາກຮູ້ວ່າ ນ້ອງມົນນີ້ມີພີ່ນ້ອງຈັກຄົນ? ເກົ້າຄົນ. ມີພີ່ນ້ອງເກົ້າຄົນ. ແມ່ນ. ຜູ້ຊາຍຈັກຄົນ? ຜູ້ຊາຍສອງ. ແມ່ຍິງ? ຜູ້ຍິງເຈັດ. ເຈັດ. ນ້ອງມົນເປັນຄົນທີເທົ່າໃດ? ເປັນຄົນທີເຈັດ. ເປັນຄົນທີເຈັດ ສະແດງວ່ານ້ອງມົນມີນ້ອງອີກສອງຄົນ. ແມ່ນ. ໃນຖານະຄອບຄົວນັ້ນ ແບບວ່າ ຕັ້ງແຕ່ນ້ອງມົນຍັງນ້ອຍນີ້ ພໍຢູ່ພໍກິນບໍ່? ເຂົ້ານ້ຳເນາະ ຄືບ້ານປະເທດລາວນີ້ ຄືວ່າຄັນຖ້າຈົນແລ້ວກໍຄືບໍ່ມີເຂົ້າບໍ່ມີນ້ຳກິນເລີຍ ບໍ່ມີເຂົ້າກິນເນາະ. ບໍ່ພໍກິນ ບໍ່ພໍ ບໍ່ພໍກິນ. ແມ່ນ ຄືເມື່ອກ່ອນແບບວ່າຝົນຕົກນ້ຳຖ້ວມ ຄືນ້ຳຖ້ວມນາກະ ອີ່ແມ່ລາວກໍຊິໄປຂຸດມັນ. ຂຸດມັນ? ແມ່ນ ໄປແລກເຂົ້າ. ຂຸດມັນໄປແລກເຂົ້າ? ແມ່ນ. ຂຸດມັນຢູ່ດົງຢູ່ປ່າໄປແລກເຂົ້າເຂົາ ໄປຂໍເຂົ້າເຂົາ? ແມ່ນ. ເຮືອນທີ່ຕອນເຈົ້າເກີດມາຕອນແລກນະ ເຮືອນທຸກປັນນີ້ບໍ່? ບໍ່. ບໍ່ແມ່ນ. ຕອນນັ້ນປູກກະທ່ອມ ປູກກະຕ໊ອບບໍ ປູກຫຍັງຢູ່ຫັ້ນນະ. ປູກກະທ່ອມຢູ່ແຕ່ກ່ອນນະ? ແມ່ນ. ຄືວ່າລູກຫ້າຫົກຄົນນີ້ຄືຢູ່ກະທ່ອມ? ແມ່ນ. ອໍ. ຕອນນັ້ນປູກນັ້ນຢູ່ ຕອນນັ້ນກຳລັງຊິສ້າງເຮືອນຫຼັງນັ້ນເດ້ ຫຼັງເຮືອນປັດຈຸບັນນີ້. ກໍປູກກະທ່ອມຢູ່. ປູກປະມານປີໜຶ່ງແຫຼະ ປີໜຶ່ງສອງປີໄດ້ຢູ່ຫັ້ນນະ. ຄືວ່າຊີວິດຄອບຄົວແຕ່ກີ້ນີ້ຄືລຳບາກແຮງ ເຂົ້າກໍອຶດເນາະ. ອຶດເຂົ້າ. ອຶດເຂົ້າພັດລູກພັດຫຼາຍຄົນ. ແມ່ນ. ກິນເຂົ້າອີ່ມຢູ່ບໍ່? ເຂົ້າກິນອີ່ມຢູ່ບໍ່? ລູກຫັ້ນກິນອີ່ມ ແຕ່ວ່າຕອນນັ້ນເຮົາບໍ່ຮູ້ເນາະວ່າພໍ່ແມ່ຊິກິນອີ່ມຫຼືບໍ່. ອໍ. ແຕ່ລູກຫັ້ນໄດ້ກິນອີ່ມ. ລູກໄດ້ກິນອີ່ມຢູ່. ແມ່ນ. ເຂົ້າໜຽວຫຼືເຂົ້າສວຍ? ເຂົ້າໜຽວ. ເຂົ້າໜຽວ. ແມ່ນ. ແລ້ວແຕ່ ຄັນວ່າເຮົາໄປແລກເຂົ້າເນາະ ເຂົາແລ້ວແຕ່ເຂົາຊິໃຫ້ເຂົ້າ ເຂົາຊິໃຫ້ເຂົ້າໜຽວ ຫຼືເຂົ້າຈ້າວ. ເຮົາກໍເລືອກບໍ່ໄດ້ຫັ້ນນະ ເພິ່ນໃຫ້ເຂົ້າຫຍັງກໍເອົາ ພໍໄດ້ກິນ. ຄືຂຸດມັນໄປແລກ ຄືຂຸດມັນໄປແລກເຂົ້າຊາວບ້ານ. ແມ່ນ. ຊາວບ້ານກໍໃຫ້ໜ້ອຍໃຫ້ຫຼາຍແດ່ແຫຼະເນາະ ໃຫ້ຫຼາຍແດ່ ໃຫ້ໜ້ອຍແດ່. ແມ່ນ. ໄປຂໍຊຸມື້ບໍ່? ກະອາທິດໜຶ່ງສອງເທື່ອ ປະມານສອງເທື່ອ. ໄປຂໍເຂົ້າເຂົາໃດ? ແມ່ນ. ລາງເທື່ອກໍຊື້ເອົານຳບໍ່ ຫຼືຈັ່ງໃດ? ຊື້ກະ ຄັນມີເງິນກະຊື້ ຄັນບໍ່ມີເງິນກະຕ້ອງໄປຫາຂຸດມັນ ຫາໜໍ່ໄມ້ແລກເອົາ. ແລກເຂົ້າອະ? ແມ່ນ. ອໍ ໄປດຳນາຮັບຈ້າງໄປບໍ່? ໄປຮັບຈ້າງ ໄປດຳນາແບບແລກເຂົ້ານີ້ເຄີຍໄປບໍ່? ໄປ ໄປ. ເຄີຍໄປ. ຄືແບບວ່າໄປເອົາເຂົ້າເຂົາກິນມາ ໄປເອົາເຂົ້າເຂົາເອົາມາກິນກ່ອນ. ເຂົ້າເຂົາມາກິນກ່ອນ ບໍ່ແລ້ວໄປດຳນາຮັບຈ້າງ ໄປດຳນາໃຫ້ເຂົາ. ແມ່ນ. ໄປກັບແມ່ສອງຄົນ. ອໍ ສະແດງວ່າຍ້ອນໄປນີ້ປະມານຈັກປີ? ຍ້ອນໄປກໍຊິປະມານ ຕອນນັ້ນນ້ອງມົນອາຍຸຈັກປີຕອນນັ້ນນະ? ປະມານ 8 ປີ ຫຼື 10 ປີແຫຼະ ປະມານນັ້ນ. 8 ຂວບ 10 ຂວບ. ແມ່ນ. ໄປດຳນາຮັບຈ້າງແລກເຂົ້າແລ້ວ. ແມ່ນ. ເພື່ອຍ້ອນໄປອີກ ຍ້ອນໄປ 10 ປີຄືນຫຼັງເນາະທຸກຄົນ. ຕອນນີ້ກໍນ້ອງມົນເພິ່ນອາຍຸ 20 ປີ 20 ປີກັບອີກ 3 ເດືອນເນາະ. ຄືວ່າຕອນນີ້ນີ້ແບບ ຕອນນີ້ຄືມາຫາເງິນຢູ່ກຸງເທບໄດ້ແລ້ວເນາະ ຄືວ່າເຂົ້ານ້ຳກໍຄືວ່າໄດ້ກິນອຸດົມສົມບູນແລ້ວ ຄິດຍ້ອນຫຼັງໄປແບບວ່າສົງສານຕົວເອງບໍ່? ສົງສານຕົວເອງ ແລ້ວກໍສົງສານພໍ່ແມ່ນຳ. ສົງສານຕົວເອງ ສົງສານພໍ່ແມ່ນຳ. ທຸກມື້ນີ້ເດ້ ພໍ່ແມ່ເພິ່ນຍັງໄດ້ໄປຂໍເຂົ້າຄືເກົ່າບໍ່ຕອນນີ້? ບໍ່ ບໍ່ໃຫ້ເພິ່ນໄປແລ້ວ. ເພາະວ່າລູກກໍມາຢູ່ກຸງເທບເນາະ ຫາເງິນໃຊ້ຊື້ເຂົ້າກິນເອົາ ບໍ່ໃຫ້ໄປຄືເກົ່າ ເຖິງມີບໍ່ມີກໍບໍ່ໃຫ້ໄປ. ລາງເທື່ອ FC ເພິ່ນຂ້ອງໃຈຢູ່ວ່າ ເປັນຫຍັງຄືອຶດເຂົ້າ? ເປັນຫຍັງຄືບໍ່ມີເຂົ້າກິນ? ບາງປີແບບວ່າເພິ່ນເຮັດນາປີເນາະ ນ້ຳມັນຖ້ວມ ນ້ຳຖ້ວມ ແມ່ນ ຖ້ວມໝົດບ້ານ ກໍບໍ່ໄດ້ເຂົ້າ. ນາແຊງກະບາງເທື່ອກະນ້ຳບໍ່ພໍ ກໍບໍ່ໄດ້ເຂົ້າ. ແຕ່ຕອນປີນັ້ນຫັ້ນ ເຮັດນາປີຫັ້ນ ສ່ວນມາກຊິບໍ່ໄດ້ເຂົ້າ ເພາະວ່ານ້ຳຖ້ວມ ຖ້ວມໝົດບ້ານເລີຍນະ. ເພາະວ່ານາຕີນບ້ານເດ້. ນ້ຳຖ້ວມແລ້ວກໍຫອຍມັນກັດບາດນີ້. ນ້ຳຖ້ວມແລ້ວກໍຫອຍກັດອີກ. ແມ່ນ ຫອຍເຊີຣີມັນກັດ ກໍບໍ່ໄດ້ເຂົ້າ. ບໍ່ແມ່ນແຕ່ ບໍ່ມີແຕ່ນ້ອງມົນນີ້ ມັນເປັນໝົດບ້ານ ເກືອບເຄິ່ງບ້ານ. ຄືວ່າຕອນນັ້ນນີ້ ເຮັດນານີ້ ເອົາຫຍັງໄຖນາ? ຕອນນັ້ນຫັ້ນ ຈ້າງຫາເງິນ ບາງເທື່ອກໍໄປ ພວກທີ່ວ່າມີລົດໄຖຫັ້ນເນາະ ເຮົາກໍໄປດຳນາໃຫ້ເຂົາ ແລ້ວກໍມາໃຫ້ເຂົາໄຖນາໃຫ້ເຮົາ. ໄປດຳນາໃຫ້ເຂົາ. ແມ່ນ. ແລ້ວກໍເຂົາເອົາລົດອີແຕັກຫັ້ນມາໄຖນາໃຫ້ເຮົາ. ແມ່ນ ຕອນນັ້ນຫັ້ນ. ອໍ ຄັນເຮົາມີເງິນກໍຈ້າງເຂົາ ເຮົາບໍ່ມີເງິນກໍເຮັດແບບນັ້ນ ຕ້ອງຕໍ່ຄິວນະ. ບໍ່ແມ່ນວ່າເຮົາໄປເຮັດ ໄປດຳໃຫ້ເຂົາແລ້ວຊິໄດ້ຜົນ ບໍ່ ຈົນວ່າເຂົາເຮັດນາເຂົາແລ້ວພຸ້ນແຫຼະ ເຂົາຈະມາໄຖໃຫ້ເຮົາ. ບາງເທື່ອເຮົາກໍໄປຮັບຈ້າງຖ້າ ຮັບຈ້າງເອົາເງິນຈັ່ງຊີ້ນະ ເພື່ອຊິວ່າມາຊື້ນ້ຳມັນລົດໄຖ ມາຊື້ນ້ຳມັນຈ້າງຕ່າງຫາກ ແລ້ວກໍເຮົາກໍຊື້ນ້ຳມັນໃສ່ລົດໄຖເຂົາຕ່າງຫາກ. ແບບວ່າພາບເກົ່າໆທີ່ໄປດຳນາຮັບຈ້າງແລກເຂົ້ານະ ຍັງມີຢູ່ໃນຫົວໃນສະໝອງຕອນນີ້ ຍັງຈຳໄດ້ຢູ່ບໍ່? ຈຳໄດ້ຢູ່. ຄິດມາແລ້ວສົງສານຕົວເອງແມ່ນບໍ່? ສົງສານຕົວເອງສຸດໆບໍ່? ຕົວເອງບໍ່ປານໃດ ສົງສານພໍ່ແມ່. ສົງສານພໍ່ແມ່. ແມ່ນ. ຄິດມາແລ້ວນ້ຳຕາຢາກອອກບໍ່? ອອກ ຢາກອອກ. ຍ້ອນຄວາມທຸກຄວາມຍາກ. ແມ່ນ. ຕອນນັ້ນແບບວ່າພໍ່ແມ່ກໍແບບວ່າຂຶ້ນເຮືອນໃຜ ເຂົາກໍຊິສັ່ງບອກພໍ່ແມ່ລູກຫຼາຍຫັ້ນເດ້ ເຂົາຂຶ້ນ ພໍ່ແມ່ນີ້ແຕ່ກ່ອນນີ້ຂຶ້ນເຮືອນໃຜກໍໃຜບໍ່ຢາກໃຫ້ຂຶ້ນ. ແມ່ນ. ເພາະວ່າລູກນີ້ຫຼາຍຄົນ. ແມ່ນ ເພາະວ່າລູກສາມຄົນ ສາມຄົນຍ່າງຕາມຫຼັງແມ່ນະ ແມ່ໄປໃສກໍໄປນຳຈັ່ງຊີ້ນະ. ຄືວ່າລູກນຳແປວ່າ ຫົວປີທ້າຍປີ ຫົວປີທ້າຍປີ ຄືລູກສາມຄົນຍ່າງຕາມຕູດແມ່ໄປຕະຫຼອດ ແມ່ໄປໃສກໍໄດ້. ແມ່ນ. ໄປຂຶ້ນເຮືອນຜູ້ໃດ ເຮືອນຫຼັງໃດກໍພີ່ນ້ອງກໍບໍ່ຢາກຂຶ້ນ ເພາະວ່າລູກຫຼາຍເຂົາກໍສັ່ງ. ຕອນນັ້ນຄືແມ່ເຖົ້າເຮົາກໍເພິ່ນບໍ່ໄດ້ຄຸມກຳນົງກຳເນີດເນາະ. ແມ່ນ. ຄືວ່າປ່ອຍຈົນແບບວ່າເລືອດສຸດ. ແມ່ນ. ສຸດເລືອດ ເລືອດບໍ່ມີ ເລືອດບໍ່ມີເນາະ. ແມ່ນ. ຄືຕອນນີ້ນັ້ນ ນ້ອງຜູ້ສຸດທ້ອງຂອງອີ່ແມ່ນະ ຈັກປີແລ້ວຕອນນີ້? ຕອນນີ້ບໍ່ ໄດ້ບໍ່ 10 ປີ 10 ປີບໍ່ 10 ປີປະມານນີ້ ເພາະວ່າສາວໂອນກະ 17 ປີແລ້ວ. ຊິປະມານຢູ່ 14 ພີ່ນ້ອງ ປະມານ 13 14 ປີເນາະ ລູກຄົນສຸດທ້ອງຂອງແມ່ຍ່າບ່າວຕົ້ນນະກະ. ບໍ່ ມັນຫ່າງເດ້ ນ້ອງສາວຫຼ້ານີ້ຫ່າງກັບສາວໂອນ. ອໍ ຫ່າງເນາະ. ແມ່ນ. ຕອນນີ້ເພິ່ນກໍຢາກປວດຢູ່ ຢາກມາກຸງເທບ ທຸກຄົນ ຢາກປວດ ຢາກມາກຸງເທບ ຢາກມາຫາຫຼານເນາະ. ຄືວ່າລູກແມ່ຍ່າຂອງບ່າວຕົ້ນກໍຄືວ່າຢູ່ກຸງເທບຕອນນີ້ກໍຄືສາມຄົນທຸກຄົນເນາະ ກໍລືມຕາອ້າປາກໄດ້ກໍເພາະມາທຳງານໃນປະເທດໄທແມ່ນບໍ່? ແມ່ນ. ຖ້າບໍ່ມີງານ ຖ້າວ່າບໍ່ໄດ້ມາທຳງານໃນປະເທດໄທ ກໍຄືວ່າຄອບຄົວຍັງຊິທຸກຄືເກົ່າ. ແມ່ນ ເພາະວ່າພີ່ນ້ອງຫັ້ນ ມີແຕ່ວ່າພີ່ນ້ອງສີ່ຄົນຫ້າຄົນ ເອື້ອຍນ້ອງຫັ້ນມາຢູ່ກຸງເທບ ຈັ່ງໄດ້ມີເຮືອນຫຼັງນັ້ນ ຈັ່ງວ່າພໍ່ແມ່ຈັ່ງວ່າກຸ້ມກິນແດ່. ຄືແບບພີ່ນ້ອງບໍ່ໄດ້ມີໃຜໄປເຮັດ ບໍ່ໄດ້ເຮັດງານຢູ່ປະເທດລາວ ມີແຕ່ມາໄທ. ມາສະໄໝກ່ອນກະລັກມາເນາະ. ຄືວ່າຄອບຄົວຂອງແຟນບ່າວຕົ້ນນີ້ກະທຸກຍາກຄືກັນທຸກຄົນ ທຸກຍາກຄືກັນກັບຄອບຄົວບ່າວຕົ້ນ ແຕ່ວ່າຄອບຄົວບ່າວຕົ້ນນີ້ຕັ້ງແຕ່ 20 ປີມານີ້ເນາະ 20 ປີຄືນຫຼັງມານີ້ນະ ຄືບ່າວຕົ້ນນີ້ແບບວ່າ ຄອບຄົວບ່າວຕົ້ນຄືວ່າດີຂຶ້ນແລ້ວ ເຂົ້ານ້ຳກໍຄືບໍ່ໄດ້ອຶດແລ້ວເນາະ ແຕ່ວ່າຄືນ້ອງມົນນີ້ແບບວ່າພົ້ນຄວາມທຸກທີຫຼັງຄອບຄົວບ່າວຕົ້ນເນາະ ຄືນ້ອງມົນນີ້ຍ້ອນໄປ 10 ປີທີຫຼັງກໍຍັງແບບວ່າຄອບຄົວເພິ່ນຍັງອຶດເຂົ້າຢູ່ ຍັງບໍ່ມີເຂົ້າກິນຢູ່ ຄືບ່າວຕົ້ນນີ້ຍ້ອນໄປ 20 ປີຄືນຫຼັງເນາະ ບ່າວຕົ້ນນີ້ຖືວ່າເຂົ້ານ້ຳຖືວ່າບໍ່ໄດ້ອຶດແລ້ວທຸກຄົນ ບໍ່ໄດ້ອຶດແລ້ວເນາະ ແຕ່ວ່ານ້ອງມົນເພິ່ນກະຄືບ້ານເພິ່ນແບບວ່າ ການພັດທະນາຂອງບ້ານມັນຊ້າ ຄວາມຄິດຂອງຄົນກະມັນຊ້າທຸກຄົນ ກໍເລີຍແບບວ່າ ພົ້ນທຸກ ພົ້ນຄອບຄົວທີ່ທຸກແຮງຫັ້ນນະພີ່ນ້ອງນະ ແຕ່ຕອນນີ້ຖາມວ່າທຸກບໍ່? ທຸກຄືກັນ ແຕ່ວ່າຍັງມີເຂົ້າກິນ. ແຕ່ກ່ອນນະທຸກອີ່ຫຼີ ທຸກຈົນວ່າໄປຫາເຜືອກ ໄປຫາມັນເນາະ ໄປຫາຂຸດມັນຕາມດົງຕາມປ່າ ເພື່ອຊິໄປແລກເຂົ້າແລກນ້ຳ. ໄປຫາຂຸດຫັ້ນກໍຝົນຕົກນຳໃດ໋ ແມ່ນວ່າແດດອອກໃດ໋ ຝົນຕົກ ຝົນຕົກລິນນີ້ແຫຼະ ໄປຫາຂຸດຫັ້ນ. ຄືວ່າຕອນນີ້ນະ ຄືວ່າທຸກຢູ່ ແຕ່ວ່າມີເຂົ້າກິນ ບໍ່ໄດ້ໄປຂໍເຂົ້າ ບໍ່ໄດ້ໄປຮັບຈ້າງແລກເຂົ້າເນາະ. ຕອນນີ້ກໍຄືວ່າທຸກຢູ່ ຄອບຄົວກໍຄືວ່າຍັງບໍ່ໄດ້ດີ ສົມບູນ 100% ເນາະ ແຕ່ວ່າເຂົ້າບໍ່ໄດ້ອຶດທຸກວັນນີ້. ແຕ່ກ່ອນນະຄືວ່າທຸກອີ່ຫຼີອີ່ຫຼໍ ພີ່ນ້ອງເອີຍ ທຸກບໍ່ມີເຂົ້າກິນນະ ຝົນຕົກກໍໄປຫາຂຸດມັນ ແມ່ນ ຕາກຝົນ ແມ່ນ ປຽກ ໄປຂຸດມັນ ແມ່ນ ແລ້ວກໍມາແລກເຂົ້າ. ແມ່ນ. ເຂົາກໍບໍ່ຢາກເອົາແຫຼະເນາະ ເອົາມັນໄປແລກເຂົ້າ ແຕ່ເຂົາກໍຈຳເປັນ. ບໍ່ ເຂົາຖາມວ່າ ເຂົາກໍເອົາ ເພາະວ່າຝົນຕົກ ຄົນມີເງິນເນາະ ຝົນຕົກເຂົາກໍບໍ່ລົງຈາກເຮືອນໄດ໋ ຝົນຕົກເຂົາບໍ່ໄປຫາຢູ່ຫາກິນເດ້. ສ່ວນເຮົາຜູ້ທີ່ບໍ່ມີຫັ້ນ ເຮົາຝົນຕົກກໍຕ້ອງໄປຫາ ເພາະເຮົາບໍ່ມີເຂົ້າກິນ. ເຮົາກໍຕ້ອງເອົາໄປນັ້ນ. ຜູ້ທີ່ແບບວ່າ ຄືຢູ່ບ້ານເຮົາເນາະ ເຂົາມາກິນແກງໜໍ່ໄມ້ ມາກິນເຜືອກ ມາກິນມັນຕາມປ່ານະ ຖ້າມັນຂຶ້ນທຳມະຊາດເດ້. ເຂົາກໍຊິເອົາ ເພາະວ່າຝົນຕົກເຂົາບໍ່ໄປຫາກິນຢູ່ແລ້ວ ເຂົາບໍ່ລົງຈາກເຮືອນແລ້ວ ເພາະມັນປຽກ. ຄັນລົງກໍຢ້ານງູ ຢ້ານຜີສັງແດ່ ເຮົາເຂົ້າປ່າເຂົ້າດົງຫັ້ນນະ. ແຕ່ສ່ວນພໍ່ແມ່ນີ້ໄປກັບແມ່ແດ່ ບາງເທື່ອແມ່ກໍບໍ່ໃຫ້ໄປ ແມ່ຈະໄປກັບກຸ່ມພວກທີ່ວ່າ ກຸ່ມໝູ່ຄູ່ພໍ່ແມ່ ແລະ ພວກທີ່ວ່າທຸກຄືກັນ ພວກທີ່ບໍ່ມີເຂົ້າກິນຄືກັນ. ຊວນດຽວໄປຂຸດແລ້ວກໍໄປແລກ. ຄືຕອນນີ້ມາທຳງານຢູ່ໃນປະເທດໄທນີ້ ແບບວ່າພູມໃຈບໍ່? ພູມໃຈ. ມີຄວາມສຸກບໍ່? ແມ່ນ ມີຄວາມສຸກ. ພູມໃຈແລະກໍດີໃຈ. ມາເຮັດງານຢູ່ປະເທດໄທມີຄວາມສຸກແລ້ວ ພູມໃຈແລ້ວ. ບັດມາຢູ່ນຳຜົວ ຜົວນີ້ເດ້ຊະ? ນຳຜົວຜູ້ນີ້ເຫາະ? ກໍພູມໃຈດີໃຈເນາະ. ແບບວ່າມາຢູ່ນຳຜົວຜູ້ນີ້ ແບບຜົວກໍສູ້ ຢ້ານແຕ່ເມຍບໍ່ໄດ້ກິນ ຢ້ານແຕ່ລູກບໍ່ໄດ້ ຢ້ານແຕ່ ຄືແບບຜົວແບບເຮັດທຸກຢ່າງເພື່ອອະນາຄົດຂອງເມຍນະທຸກຄົນ. ບ່າວຕົ້ນກໍຄິດວ່າເຂົາກໍທຸກລຳບາກມາແລ້ວທຸກຄົນ ເຂົາກໍລຳບາກມາແລ້ວເນາະ. ບັດເຂົາມາໃຊ້ຊີວິດນຳເຮົາ ເຮົາກໍຊິໃຫ້ເຂົາລຳບາກອີກບໍ່? ລຳບາກ ຍ້ອນວ່າລຳບາກ ເພາະຕອນນັ້ນໝູ່ຄູ່ຫັ້ນ ໝູ່ຄູ່ຫັ້ນບໍ່ໄດ້ໄປຮັບຈ້າງດຳນາໃດ໋ ເຂົາແບບວ່າພໍ່ແມ່ເຂົາຫາເງິນເກັ່ງຫັ້ນນະ. ເຂົາໄດ້ໃສ່ເສື້ອຜ້າໃໝ່ໆຫຍັງ ສ່ວນເຮົາບັດແອວພໍ່ແມ່ຊື້ ພໍ່ແມ່ບໍ່ມີເງິນ ແມ່ບອກວ່າ ເຖິງເຈົ້າຊິໄຫ້ນ້ຳຕາເປັນເລືອດ ກໍບໍ່ໄດ້ມີເງິນຊື້ໃຫ້ ກໍບໍ່ໄດ້ໃສ່ນຳໝູ່. ເຖິງວ່າລູກສາວນີ້ຊິໄຫ້ນ້ຳຕາຈົນນ້ຳຕາອອກເລືອດ ກໍຄືວ່າພໍ່ແມ່ບໍ່ມີເງິນຊິຊື້ໃຫ້ທຸກຄົນ. ລູກສາວກໍຄືວ່າ ລູກສາວກໍດ້ວຍຄວາມບໍ່ຮູ້ຈັກ ແລ້ວກໍເຫັນຄົນອື່ນໃສ່ເສື້ອຜ້າໃໝ່ໆ ກໍຄືວ່າໄຫ້ ໄຫ້ນ້ຳຕາອອກມາເນາະທຸກຄົນ ຄືຢາກໃຫ້ແມ່ຊື້ເສື້ອຜ້າໃໝ່ໃຫ້ ແຕ່ວ່າພໍ່ແມ່ກໍບໍ່ມີປັນຍາ ເພາະວ່າພໍ່ແມ່ບໍ່ມີເງິນຊື້ໃຫ້ລູກ. ກໍເຫັນໃຈທຸກຄົນ ບ່າວຕົ້ນກໍເປັນແບບນັ້ນຄືກັນເນາະ ຄືບ່າວຕົ້ນກໍຄືໄຫ້ ຄືຮ້ອງໄຫ້ຢາກໄດ້ເສື້ອຜ້າໃໝ່ຄືຄົນອື່ນເຂົາເນາະ. ຄືວ່າຄອບຄົວຂອງບ່າວຕົ້ນກັບພໍ່ແມ່ບ່າວຕົ້ນກໍມີລູກເກົ້າຄົນຄືກັນເນາະ ບ່າວຕົ້ນຮູ້ເຖິງຄວາມຮູ້ສຶກເຂົາເລີຍທຸກຄົນ. ຢາກໄດ້ເສື້ອຜ້າໃໝ່ໆ ເຮົາກໍຕ້ອງແບບວ່າ ພໍ່ແມ່ເຮົາບໍ່ມີເງິນນະ ກໍເລີຍແບບວ່າ ພໍໃຫຍ່ມາແລ້ວກະ ໃຫຍ່ມາພໍຫາເງິນເອງໄດ້ ແລ້ວກໍບ່າວຕົ້ນກໍຊ່ອຍເຫຼືອຕົວເອງມາຕັ້ງແຕ່ອາຍຸ ຕັ້ງແຕ່ ມ.1 ມ.2 ທຸກຄົນ ບ່າວຕົ້ນຫາເອງ ບ່າວຕົ້ນໄປຫາປູຫາປາມາຂາຍເນາະ ໄດ້ມື້ລະ ຖ້າເປັນເງິນໄທກໍມື້ລະ 10 ບາດ 20 ບາດ ບ່າວຕົ້ນກໍເກັບ ບ່າວຕົ້ນກໍກຳ ເພື່ອຊິໄດ້ເສື້ອຜ້າໃໝ່ ເພື່ອຊິໄດ້ແບບວ່າມີເງິນໄປໂຮງຮຽນເນາະ. ຖ້າວ່າຊິອາໄສນຳພໍ່ແມ່ກໍ ຄືພໍ່ແມ່ເຮົາບໍ່ມີຄືຄົນອື່ນ ລູກກໍຫຼາຍ ຍາກຈົນຄືກັບນ້ອງມົນຫັ້ນແຫຼະທຸກຄົນ ກໍບໍ່ມີເສື້ອຜ້າເນາະ. ນ້ອງມົນບາງເທື່ອກໍໄປເກັບຜັກຂະແຍງ ເກັບຜັກຂະເມັກໄປຂາຍເດ້ ຜັກຕິ້ວບ້ານເຮົາເມືອງ. ຂາຍຢູ່ໃສ? ຂາຍໃຫ້ແມ່ຄ້າຢູ່ບ້ານຫັ້ນແຫຼະ. ເກັບຜັກຕິ້ວ ເກັບຜັກສະແງງໄປຂາຍ? ແມ່ນ ໄປນຳໝູ່ໄປເກັບຂາຍ. ໄດ້ເທື່ອລະ 3000 4000 ກໍເອົາໄວ້ຊື້ຂະໜົມຕົວເອງກິນ. ແຕ່ຍັງນ້ອຍຊິຄິດບໍ່ວ່າຊິໄດ້ມານັ່ງຢູ່ຫ້ອງ ແລະມີໄຟຟ້າ ຫ້ອງແອແບບນີ້ ເຄີຍຄິດບໍ່? ບໍ່ເຄີຍຄິດ. ເຄີຍຄິດບໍ່ຊິໄດ້ມານອນທີ່ນອນນຸ້ມໆແບບນີ້? ບໍ່. ບໍ່ເຄີຍຄິດ. ແມ່ນ. ຊິໄດ້ເສື້ອຜ້າງາມໆແບບນີ້ ເຄີຍຄິດບໍ່? ບໍ່ເຄີຍຄິດ. ບໍ່. ເພາະຕອນນັ້ນເອື້ອຍ ຜູ້ທີ່ເອື້ອຍປ້າເຊົາຫັ້ນເດ້ ລາວມາກຸງເທບກ່ອນ ມາໄດ້ດົນເພິ່ນຊິຝາກເງິນເທື່ອໜຶ່ງ ເພາະວ່າແຕ່ກ່ອນຫັ້ນ ຄັນຝາກເງິນກໍບໍ່ໄດ້ຄືສະໄໝແຕ່ນີ້ ສະໄໝຕອນນີ້ເດ້. ເມື່ອກ່ອນຝາກເງິນກໍໂອນໄປບ້ານນາກອກພຸ້ນ ແລ້ວອີ່ແມ່ກໍຝົນຕົກກໍຕ້ອງລຸຍນ້ຳ ລຸຍຝົນນະ ໄປເອົາເງິນຫັ້ນ. ໄປເອົາອີກແລ້ວເຂົາກໍແບບວ່າເໝືອນກັບມີຄ່ານາຍໜ້າອີກອະ. ແບບວ່າເຂົາກໍຊິໃຫ້ເຮົາເຄິ່ງໜຶ່ງແດ່ ນາຍໜ້າກໍເອົາອີກເຄິ່ງໜຶ່ງ ຫັກຄ່າຕົວ ເພາະເຮົາສະໄໝແຕ່ກ່ອນບໍ່ມີໂທລະສັບເດ້. ຄືວ່າແຕ່ກ່ອນຫັ້ນ ຄືອັນ ພ ພີ່ສາວນ້ອງມົນເພິ່ນມາກຸງເທບທຸກຄົນ ເພິ່ນມາກຸງເທບແລ້ວເພິ່ນຝາກເງິນເມືອບ້ານຫັ້ນນະ ຝາກກໍຝາກຜ່ານນາຍໜ້າເນາະ ຝາກຜ່ານນາຍໜ້າ ສົມມຸດວ່າຝາກ 1000 ນາຍໜ້າກໍເອົາໄປ 500 ນາຍໜ້າກໍເອົາໄປ 500 ເພາະວ່າແຕ່ກ່ອນຍັງບໍ່ມີໂທລະສັບ ແມ່ນ ແມ່ນບໍ່? ແມ່ນ ຍັງບໍ່ມີໂທລະສັບທຸກຄົນ ແຕ່ກ່ອນກໍຄືແຕ່ກ່ອນເຂົາເຈົ້ານີ້ກໍອາດຈະບໍ່ເຖິງ 10 ປີນະ ເຖິງຫຼືບໍ່ 10 ປີ? ບໍ່ຮູ້ ແຕ່ນ້ອງມົນຕອນຍັງນ້ອຍອະ. ຈັກປີເອົາ? ກໍປະມານຕອນເອື້ອຍສາວມາກຸງເທບບໍ ຕອນນັ້ນກໍຍັງນ້ອຍໄດ໋ ນ້ອຍກວ່າສາວດຳອີກ. ຊິປະມານ 13 14 ປີບໍ? ປະມານນີ້ບໍ? ບໍ່ 10 ປີ. ແມ່ນ ປະມານສ່ຳນັ້ນ. ປະມານ 10 ປີກໍຖືວ່າ ຄືວ່າ 10 ປີນີ້ທຸກຄົນ ຄືວ່າແຕ່ກ່ອນເຂົານະ ຄືບ່າວຕົ້ນມາທຳງານຮ້ານໝູແລ້ວ 10 ປີຄືນຫຼັງ ບ່າວຕົ້ນມາທຳງານຢູ່ນີ້ແລ້ວ ຄືວ່າຫຼິ້ນໂທລະສັບ ແມ່ນຫຍັງແມ່ນລາຍໝົດແລ້ວ ແຕ່ວ່າຄືວ່າບ້ານເຂົາເຈົ້າຫະ ມັນຊ້າກວ່າບ້ານຄົນອື່ນທຸກຄົນ ມັນຊ້າກວ່າບ້ານຄົນອື່ນ ເພາະສະນັ້ນແລ້ວພໍ່ແມ່ກໍອາດຊິບໍ່ມີໂທລະສັບເນາະ ຕິດຕໍ່ຫາລູກກໍຕິດຕໍ່ຍາກ ກໍເລີຍແບບຖືກເອົາລັດເອົາປຽບຈາກນາຍໜ້າ ເວລາຝາກເງິນເມືອກໍຝາກ 1000 ກໍໄດ້ແຄ່ 500 ນາຍໜ້າກໍເອົາ 500. 4-5 ເດືອນ 4-5 ເດືອນຈັ່ງໄດ້ຝາກໄດ້ 5-6 ພັນ ຝາກໃຫ້ພໍ່ແມ່. 4-5 ເດືອນ ແລ້ວພໍ່ແມ່ກະ 2 ເດືອນ ຫຼືວ່າ 3 ເດືອນ ຈັ່ງໄດ້ເວົ້ານຳລູກເທື່ອໜຶ່ງຫະ ຕ້ອງຊື້ບັດເຕີມເງິນ ແລ້ວກະລຸຍນ້ຳລຸຍຝົນໄດ໋ ໄປໂທນຳ ເພື່ອຊິເວົ້ານຳລູກຫັ້ນ ໄປໂທນຳນາຍໜ້ານະ ໄປໃຫ້ເຂົາໂທໃຫ້ຫັ້ນ ຕອນນັ້ນວ່າໂທທາງເບີ ບໍ່ໄດ້ມີຕອນນີ້ ຄຸຍໄດ້ສອງສາມຄຳກະ ມັນກະຊິໝົດເງິນແລ້ວເນາະ ເພາະໂທສອງເບີມັນເປືອງເດ້ ເບີໄທກັບເບີລາວ. ຄືວ່າແບບມີຄວາມສຸກແລ້ວເນາະ ມາຢູ່ນີ້ມີຄວາມສຸກ ຊີວິດດີຂຶ້ນ. ດີຂຶ້ນ. ສະເພາະເຈົ້າວ່າຢາກເມືອບ້ານເນາະ? ບໍ່ຢາກເມືອ. ບໍ່ຢາກເມືອບ້ານ? ບໍ່ ຢາກເມືອຢູ່ ເມືອແບບຫຼິ້ນ ແຕ່ວ່າໃຫ້ເມືອຢູ່ເລີຍ ຕອນນີ້ຍັງບໍ່ພ້ອມຊິວ່າຊິເມືອ. ຄືວ່າເຂົາບໍ່ໄດ້ຢາກເມືອບ້ານນະພີ່ນ້ອງ ບໍ່ຢາກເມືອບ້ານ ເມືອກໍເມືອອາທິດໜຶ່ງ ຢາກມາຢູ່ນີ້ແລ້ວ ຄືບໍ່ຢາກເມືອເນາະ ເພາະວ່າ ຄືມັນ ຄົນເຮົາມັນເຫັນຄວາມທຸກແຕ່ກ່ອນແລ້ວ ແບບມາເຫັນຄວາມສະດວກສະບາຍ ຫາເງິນກໍໄດ້ ແບບວ່າເຮົາຢາກຫຍັງກໍຊື້ກິນແບບນີ້ ມັນກະຕິດຢູ່ພີ້ເນາະ ມັນສະດວກສະບາຍເດ້ທຸກຄົນ. ບ່າວຕົ້ນກໍເມືອຄືກັນ ຖ້າໃຫ້ບ່າວຕົ້ນເມືອຢູ່ເລີຍ ເມືອໄດ້ບໍ່ຕອນນີ້? ບໍ່ໄດ້. ຄັນເມືອອາທິດໜຶ່ງກໍຢາກມາແຫຼະພີ່ນ້ອງ ຢາກມາເນາະ ຢາກເຂົ້າເຊເວັ່ນ ຢາກກິນໂຄກເຢັນໆ ຢາກກິນຂະໜົມຫວານເຢັນໆເນາະ ຢູ່ບ້ານມັນກໍຮ້ອນແດ່. ຖາມຢູ່ບ້ານມັນມີບໍ່? ມີ ແຕ່ແບບມັນບໍ່ຄືຢູ່ໄທ. ຖາມວ່າມີບໍ່? ມີ ແຕ່ມັນຊື້ຍາກທຸກຄົນເນາະ ຄືວ່າຢູ່ໃນນີ້ກໍຄືຮ້ານສະດວກຊື້ກໍໃກ້ໆນີ້ ຢາກຫຍັງກໍຊື້ກິນ ຮ້ານຂາຍຂອງຊຳກໍໃກ້ໆນີ້ ມັນກໍສະດວກສະບາຍຕ່າງກັນຫຼາຍເນາະ. ຮ້ານຄ້າຢູ່ບ້ານມັນກໍມີຢູ່ ແຕ່ມັນບໍ່ຄົບຄືແບບວ່າ ມັນບໍ່ມີຫຼາຍ ມັນມີຫຼາກຫຼາຍເນາະ. ເອົາ ທຸກຄົນ ສຳລັບຄລິບນີ້ກໍ ບ່າວຕົ້ນກັບນ້ອງມົນກໍຊິໄດ້ລາພີ່ລານ້ອງໄປແລ້ວ ນັ້ນກໍຄືຊີວິດຈິງຂອງເພິ່ນທຸກຄົນ ຊີວິດຈິງຍິ່ງກວ່າລະຄອນເນາະທຸກຄົນ ໄປຫາຂຸດມັນມາແລກເຂົ້າ ຫາຂຸດມັນ ຫາໜໍ່ໄມ້ ຫາໜໍ່ໄມ້ ແມ່ນ ມາແລກເຂົ້າພີ່ນ້ອງເອີຍ ເຮັດເປັນຖົງເປັນຖົງ ມາແລກເຂົ້າເນາະ. ລູກກໍເກົ້າຄົນນອນໃນກະຕ໊ອບ ມຸງຫຍ້າຫຼືມຸງສັງກະສີ? ຕອນນັ້ນສັງກະສີ ສັງກະສີ. ແມ່ນ. ໂອ້ ແຕ່ຝົນຟ້າມັນກະປຽກ ປຽກແດ່ ບໍ່ປຽກແດ່ ປຽກເລີຍ ບໍ່ມີບ່ອນນອນ. ຜ້າຫົ່ມຜ້າຫຍັງກໍມີຢູ່ບໍ່? ມີຢູ່ ເພາະວ່າຕອນນັ້ນແບບວ່າເຂົາມາຊ່ອຍເຫຼືອແບບຜ້າຫົ່ມທີ່ແບບຫຍັງ ຜ້າຫົ່ມເພິ່ນເບີກມາໃຫ້ຫັ້ນນະ. ໂອ້ ເຂົາມາຊ່ອຍເຫຼືອທຸກຄົນ ຄອບຄົວທີ່ທຸກຍາກ ເຂົາມາຊ່ອຍເຫຼືອຜ້າຫົ່ມກໍຜ້າຫົ່ມອັນນັ້ນແມ່ນບໍ່? ແມ່ນ. ໂອເຄ ທຸກຄົນ ສຳລັບຄລິບນີ້ເນາະທຸກຄົນ ຝົນຕົກຟ້າຮ້ອງກໍຕ້ອງໄປລີ້ຄົນ ເຮົາຕ້ອງໄປແບບວ່າໄປແອບນຳຄົນທີ່ເຮືອນເຂົາມີເຮືອນດິນຈັ່ງຊີ້ນະ ຢ້ານຈັ່ງຊີ້ນະ. ໂອ້ ໄປນອນຢູ່ເຮືອນເຂົາຊີ້ນະ. ນີ້ກໍຄືຊີວິດຂອງແຟນບ່າວຕົ້ນທຸກຄົນ ກໍຊີວິດເພິ່ນກໍເປັນໜ້າສົງສານຄືຊີວິດບ່າວຕົ້ນນີ້ລະທຸກຄົນເນາະ ເພາະວ່າລຳບາກ ພໍໄດ້ມາຫາເງິນຫາທອງໄດ້ແບບນີ້ແລ້ວ ບ່າວຕົ້ນກໍເຄີຍບອກແຟນບ່າວຕົ້ນວ່າໃຫ້ປະຢັດ ໃຫ້ອົດທົນເນາະ ເພາະວ່າເຮົາຜ່ານມາແລ້ວ ຄວາມທຸກຄວາມຈົນເຮົາຜ່ານມາແລ້ວ ເຂົ້າຊິກິນກໍບໍ່ມີ ກໍເຮົາຜ່ານມາແລ້ວ ໄປຫາຂຸດເຜືອກຂຸດມັນມາແລກເຂົ້າ ເຮົາກໍຜ່ານມາແລ້ວ ເພາະສະນັ້ນແລ້ວເຮົາຕ້ອງແບບວ່າປະຢັດຢູ່ປະຢັດກິນ ຕອນນັ້ນ ກິນໜ້ອຍໆ ກິນໃຫ້ພໍອີ່ມ ແຕ່ໃຫ້ໄດ້ກິນໄປເລື້ອຍໆ. ຕອນນັ້ນອີ່ພໍ່ນັ້ນລາວໄປຮັບຈ້າງເລື່ອຍໄມ້ເດ້ ຕອນນັ້ນ. ພໍ່ເຖົ້າຄືໄປຮັບຈ້າງເລື່ອຍໄມ້ພ້ອມ? ແມ່ນ ສ່ວນອີ່ແມ່ກໍເອົາລູກແດ່ຫານັ້ນ ແຕ່ອີ່ພໍ່ຫັ້ນຮັບຈ້າງເລື່ອຍໄມ້ຕາມໝູ່ບ້ານ ແບບໃຜເຂົາຈ້າງກໍໄປເລື່ອຍເຂົາໄມ້ແຜ່ນ ເລື່ອຍມືເດ້ ສະໄໝແຕ່ກ່ອນ. ຄືພໍ່ຕາບ່າວຕົ້ນນີ້ໄປຮັບຈ້າງເລື່ອຍໄມ້ເນາະ ຄືວ່າເອົາເລື່ອຍມືເນາະ. ແມ່ນ. ເລື່ອຍມືເນາະ ບໍ່ແມ່ນເລື່ອຍເຄື່ອງຍົນທຸກຄົນ ເລື່ອຍມື ໄປຮັບຈ້າງເພື່ອຊິຫາເງິນຊື້ເຂົ້າ. ແມ່ນ. ເອົາ ເປັນຢ່າງໃດເນາະພີ່ນ້ອງ ຫຼັງຈາກທີ່ໄດ້ຮັບຟັງເລື່ອງລາວ ຂອງຊາວລາວທຸກຄົນ ທີ່ເພິ່ນໄດ້ເລົ່າເຖິງເລື່ອງລາວຊີວິດຈິງຂອງເພິ່ນແຕ່ສະໄໝຍັງນ້ອຍ ທີ່ວ່າເປັນຄອບຄົວທີ່ວ່າທຸກຍາກລຳບາກທຸກຄົນ ພໍ່ແມ່ກະມີລູກຫຼາຍຄົນເນາະ ກະການຫາຢູ່ຫາກິນ ຫຼືວ່າການດຳລົງຊີວິດເຮັດໄຮ່ເຮັດນາຢູ່ທາງບ້ານຂອງຊາວລາວຫັ້ນກະບໍ່ຄ່ອຍຈະອຸດົມສົມບູນທຸກຄົນ ບາງເທື່ອກະອາດຈະຖືກໄພນ້ຳຖ້ວມ ໄພແຫ້ງແລ້ງ ຫຼືວ່າການເຮັດໄຮ່ເຮັດນາກະບໍ່ຄ່ອຍຈະກຸ້ມກິນເນາະ ເຂົ້ານ້ຳຊຳປາຂາດເຂີນ ແລ້ວກະບໍ່ພໍກິນ ຈົນວ່າໄດ້ໄປຂໍເຂົ້ານຳຊາວບ້ານກິນ ບາງເທື່ອກະໄດ້ໄປຂຸດມັນ ໄປແລກກັບເຂົ້າກັບນ້ຳນຳຊາວບ້ານມາກິນທຸກຄົນ. ປ້າ ບ່າວລຸຍໄດ້ຮັບຟັງໄປແລ້ວກະຮູ້ສຶກແບບວ່າໜ້າເຫັນໃຈສາວລາວຜູ້ນີ້ຂະໜາດທຸກຄົນເນາະ. ແລ້ວກະບ່າວລຸຍກະໄດ້ຮັບຮູ້ເຖິງຄວາມຮູ້ສຶກນີ້ເນາະ ເຖິງວ່າບ່າວລຸຍຈະບໍ່ເຖິງຂັ້ນທຸກຍາກປານນັ້ນ ແຕ່ກະຮູ້ສຶກເຖິງຄວາມລຳບາກວ່າເຮົາອຶດຫິວ ເຮົາບໍ່ມີຄືຄົນອື່ນ ວ່າມັນລຳບາກໃຈ ນ້ອຍໃຈ ແລ້ວກະແສນລຳບາກສ່ຳໃດເນາະ. ບ່າວລຸຍເຂົ້າໃຈເຖິງຄວາມຮູ້ສຶກນີ້ເລີຍທຸກຄົນເນາະ ທີ່ນ້ອງສາວເພິ່ນໄດ້ເລົ່າມາເນາະ. ແລ້ວກະນອກຈາກນັ້ນເພິ່ນກະໄດ້ຕັດສິນໃຈເຂົ້າມາເຮັດວຽກເຮັດງານຢູ່ໃນຝັ່ງໄທທຸກຄົນ. ແຕ່ວ່າປັດຈຸບັນນີ້ຊີວິດຂອງເພິ່ນກະຖືວ່າຖ້າທຽບໃສ່ແຕ່ກີ້ຖືວ່າ ໂອ້ ດີຫຼາຍເນາະ ຫຼັງຈາກທີ່ເຮັດວຽກຢູ່ຝັ່ງໄທ ແລ້ວກະມີສາມີເປັນຄົນລາວເຮົາເນາະ ກະຄືບ່າວຕົ້ນນັ້ນເອງທຸກຄົນ ທີ່ຊ່ວຍກັນທຳມາຫາກິນ ບໍ່ວ່າຈະເຮັດວຽກເຮັດງານ ແລ້ວກະເຮັດຄອນເທັນຄລິບຢູທູບອີ່ຫຍັງໄປພ້ອມທຸກຄົນ. ບ່າວລຸຍເຫັນແລ້ວກະດີໃຈ ແລ້ວກະພູມໃຈແທນບ່າວຕົ້ນ ແລ້ວກະພັນລະຍາຂອງເພິ່ນ ທີ່ວ່າມີຄວາມອົດທົນພະຍາຍາມຕັ້ງໃຈເຮັດວຽກເຮັດງານຢູ່ໃນຝັ່ງໄທ. ຈັກມື້ໜຶ່ງເນາະ ຫາກຊິເປັນມື້ຂອງເຮົາທຸກຄົນ. ບ່າວລຸຍກະຂໍເປັນກຳລັງໃຈໃຫ້ທາງບ່າວຕົ້ນ ແລ້ວກະພັນລະຍາຂອງເພິ່ນນຳເດີເນາະ. ຖ້າພີ່ນ້ອງຫາກເຂົ້າມາເຫັນເລື່ອງລາວນີ້ເນາະ ຫາກມີຄວາມຄິດເຫັນແນວໃດກ່ຽວກັບເລື່ອງລາວຂອງສາວລາວທີ່ເພິ່ນໄດ້ເລົ່າເຖິງຊີວິດຂອງເພິ່ນເອງເນາະ ໃຫ້ເຮົາໄດ້ຮັບຟັງ ລວມທັງການເຮັດວຽກງານຢູ່ໃນຝັ່ງໄທວ່າເປັນແນວໃດ ເຮົາກະໄດ້ຮັບຟັງ ແລ້ວກະເຂົ້າໃຈໄປໃນສິ່ງທີ່ນ້ອງເລົ່າມາ ແລ້ວກະເລື່ອງລາວຂອງນ້ອງ ມັນກະເປັນເລື່ອງລາວອັນໜຶ່ງທີ່ເຮັດໃຫ້ຫຼາຍໆຄົນທີ່ໄດ້ຮັບຟັງໄປກະໜ້າເຫັນໃຈ ແລ້ວກະເຂົ້າໃຈເຖິງຄວາມຮູ້ສຶກທີ່ນ້ອງເລົ່າມາທຸກຄົນ. ທັງໝົດນີ້ກະເປັນເລື່ອງລາວຊີວິດຈິງຂອງສາວລາວທີ່ບ່າວລຸຍໄດ້ນຳມາຝາກມາຕ້ອນ ມາແຊແບ່ງປັນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ເດີເນາະ. ສຳລັບມື້ນີ້ບ່າວລຸຍກະຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.